ເນາະ. ໂດຍ. ກ້ອນແລກ ເອີ້ນວ່າກ້ອນໃຫຍ່ເດ້ ແຕ່ກ້ອນແລກໆກໍຄືເອື້ອຍທິບ ແຕ່ກ້ອນແລກທີ່ໃຫຍ່ທີ່ສຸດ ທີ່ຫຼາຍທີ່ສຸດ ກໍຄືທາງພໍ່ບຸນທົງເພິ່ນເນາະ. ໂດຍ. 10 ລ້ານ ແມ່ນບໍ່? 11 ລ້ານ ໃຫ້ເຈົ້າລ້ານໜຶ່ງຫັ້ນເດ້. 11 ລ້ານ. ແຕ່ວ່າ 10 ລ້ານຫັ້ນແຫຼະ ຄ່າງົບ ງົບເຮັດເຮືອນຫັ້ນນະ. ໂດຍ. 10 ລ້ານ 10 ລ້ານມາບວກກັບເງິນເອື້ອຍທິບເປັນ 11 ລ້ານ 3 ແສນ. ງົບຕົວນັ້ນ ພີ່ບ່າວນຸ່ງໄປຊື້ໝົດໄມ້ຕອກຄອກນານີ້ ພໍດີ ພໍດີພໍເນາະ. ໂດຍ. ເພາະວ່າຕອນຍັງສາວກໍຍັງມີໝູ່ເຮັດເຮົາຫັ້ນນະ ເຈົ້າບໍ່? ໂດຍ. ບັດເອົາໄປແຮງຄັກເດ້. ບໍ່ແມ່ນບ່າວນຸ່ງບໍ່ໄດ້ນັ້ນເດ້ເນາະ ຄືເອົາເມຍໄປນີ້ ບ່າວນຸ່ງບໍ່ເຄີຍແບບຊິຕີຫຼືຫຍັງຫັ້ນນະ ເຈົ້າບໍ່? ມັນກະເຕວມາແຕ່ນັ້ນເລີຍແຫຼະ. ໂດຍ. ກະມັນ ຄັ້ງແລກ ມັນກະເສຍໄປເລີຍບາດນີ້ ມັນບໍ່ສົນຫຍັງແລ້ວບາດນີ້. ເພາະເຮົາໄດ້ສຸດທ້າຍໃຊ້ຊີວິດແບບຍາກໆເດ້ ມັນກະເປັນເລີຍຈັ່ງຊັ້ນເລີຍ. ບາດນີ້ເອົາເລີຍ ບໍ່ຮູ້ຊະ ດີບໍ່ດີເອົາເລີຍ. ພຽງວ່າມາເບິ່ງ ຄິດວ່າເຂົາຊິມາເບິ່ງ ມາເບິ່ງ ມາດູແລຕໍ່ ມາດູແລລູກຂ້ອຍນີ້ວະ. ເປີດພາບມາມື້ນີ້ພີ່ນ້ອງເອີຍ ກະເຂົ້າມາຕອນ 4 ຄ່ຳໆເນາະພີ່ນ້ອງເນາະ ກະເຂົ້າມາກັບບ່າວອານົງເພິ່ນ ຫຼັງຈາກທີ່ບ່າວມິກກະເມືອແຕ່ວຽກພີ່ນ້ອງເອີຍ ກຳລັງແລ້ວມື້ນີ້ ກໍເລີຍອ້າຍບ່າວອານົງກໍມາຄ່ຳ ກໍເລີຍວ່າໄດ້ເຂົ້າມານຳເພິ່ນພີ່ນ້ອງ. ກະພາບກະຊິບໍ່ຢາກປານໃດແຫຼະ ເພາະວ່າມືດແດ່ພີ່ນ້ອງມື້ນີ້ກະ. ໂອເຄພີ່ນ້ອງ ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເດີພີ່ນ້ອງເດີ. ມື້ນີ້ກະເຂົ້າມາຫາທາງບ້ານນ້ອງພິນກັນພີ່ນ້ອງເອີຍ ກະຕັ້ງແຕ່ເລີ່ມເຮັດ ແຕ່ເລີ່ມອ້າຍແດງຕັດຫຼັງພີ່ນ້ອງ ກໍເລີຍບໍ່ໄດ້ເຂົ້າມາເລີຍ ເພາະວ່າຄາວຽກຊ່ວງນີ້ລົງນາພີ່ນ້ອງເອີຍ ເຂົ້າແຮງກັນນີ້ແຫຼະ ກໍເລີຍຕິດພາລະກິດແດ່ ກໍເລີຍເມືອກະຄ່ຳພີ່ນ້ອງເອີຍ ກໍເລີຍບໍ່ໄດ້ເຂົ້າມາເນາະ. ກະຂໍໂທດຂໍອະໄພເດີພີ່ນ້ອງເດີ. ໄປພີ່ນ້ອງ ເຂົ້າໄປ ໂທ້ ສຳເລັດລຽບຮ້ອຍພີ່ນ້ອງເອີຍ. ພໍດີສອງຫຼັງເລີຍມື້ນີ້. ສະບາຍດີເດີອ້າຍເດີ. ສະບາຍດີເດີ. ໂອ້ ຄືມືດນີ້. ຮະ? ຢາກມືດ. ເປີດຕິແພັດ. ສະບາຍດີເດີ ສະບາຍດີເດີນ້ອງພິນ. ມາຄ່ຳມື້ນີ້ພີ່ນ້ອງເອີຍ. ໄດ້ລົງຄລິບຈັກມື້ເລີຍ? ສີ່ມື້ຫ້າມື້ແລ້ວເດ້ ບໍ່ໄດ້ລົງຄລິບ. ໄຖນາ ໄຖນາພີ່ນ້ອງ ເລີຍບໍ່ໄດ້ເຂົ້າມາອັບເດດເລີຍ ແຕ່ນັ້ນກະ ເດັດແລ້ວໝົດເນາະ. ອັບເດດມື້ມຸງຫຼັງຄາແລ້ວເລີຍ ມື້ດຽວຫັ້ນ ກໍເລີຍບໍ່ໄດ້ເຂົ້າມາຫານ້ອງ. ແລ້ວນີ້ນ້ອງພິນສະບາຍແລ້ວ ມີແຕ່ ຍິ້ມ ມີແຕ່ຍິ້ມນະບາດນີ້ ບໍ່ມີໄຫ້ບາດນີ້ ເຮັດໃຫ້ໄຫ້ບໍ່ໄຫ້ແລ້ວບາດນີ້ ພີ່ນ້ອງເອີຍເນາະ. ໝົດແລ້ວເດ້. ດີໃຈເດ້ ໄດ້ແລ້ວແລ້ວ ຄວາມຝັນສຳເລັດແລ້ວ ແມ່ນບໍ່? ແມ່ນ. ຄືວ່າຄວາມຝັນເນາະ ຢາກໄດ້ເຮືອນເນາະ ແລກໆກໍບໍ່ໄດ້ຢາກໄດ້ເຮືອນແບບນີ້ດອກ ເປັນລອກເປັນຫຼັງເນາະ. ຫຼັງໃຫຍ່ໃນນີ້ດອກ ບໍ່ຮູ້ດອກ ຕໍ່ເຕີມຫັ້ນເນາະ. ແລກໆຕໍ່ເຕີມເນາະ ມີເງິນແລກໆ ກ້ອນແລກຄື ຕໍ່ເຕີມ ທາງເອື້ອຍທິບເນາະ ກ້ອນແລກ ແມ່ນບໍ່? ກ້ອນແລກ ຫຼືວ່າທາງເອື້ອຍນັ້ນຢູ່ແຂວງຄຳມ່ວນ? ນຳແມ່ທິບ ຄັ້ງແລກເນາະ. ໂດຍ. ຄັ້ງແລກຄືທາງເອື້ອຍທິບເພິ່ນເນາະ ນ້ອງພິນ ເງິນສົມທົບເທົ່າໃດຕອນນັ້ນ? 2,000 ບາດເນາະ. 2 ລ້ານ 2,000 ບາດ 2,000 ບາດກໍລ້ານສາມ ລ້ານ ລ້ານປາຍ ລ້ານສາມ ລ້ານປາຍເພິ່ນ ຕອນແລກໆເນາະ. ໂດຍ. ບ່າວນົງກະທາງເອື້ອຍເພິ່ນວ່າ ກະຄັນບໍ່ໄດ້ແທ້ໆ ກະມີແຕ່ຊື້ນັ້ນແຫຼະ ສັງກະສີມາໃສ່ ກັບນ້ອງພິນວ່າເນາະ. ໂດຍ. ບໍ່ໄດ້ ສ້ອມແຊມຫຼັງຄາເກົ່າ ສ້ອມແຊມຫັ້ນແຫຼະ. ໂດຍ. ແຕ່ວ່າບັດສ້ອມແຊມບັດມ້າງຄືເກົ່າອີກ ບາດນີ້ ຄືເກົ່າ ພາອີກເນາະ. ໂດຍ. ຄັນມ້າງພາກະຕົງບໍ່ໄດ້. ແມ່ນ. ກໍເລີຍວ່າໂຈະໄປເນາະ ວ່າເຮືອນມັນກໍແຍ່ໝົດແລ້ວເດ້. ໂຈະ ຫຼັງຈາກນັ້ນມາປຶບ ມີງົບທາງພໍ່ບຸນທົງເນາະ. ໂດຍ. ກ້ອນແລກ ເອີ້ນວ່າກ້ອນໃຫຍ່ເດ້ ແຕ່ກ້ອນແລກໆກໍຄືເອື້ອຍທິບ ແຕ່ວ່າກ້ອນແລກທີ່ໃຫຍ່ທີ່ສຸດ ທີ່ຫຼາຍທີ່ສຸດ ກໍຄືທາງພໍ່ບຸນທົງເພິ່ນເນາະ. ໂດຍ. 10 ລ້ານ ແມ່ນບໍ່? 11 ລ້ານ ໃຫ້ເຈົ້າລ້ານໜຶ່ງຫັ້ນເດ້. 11 ລ້ານ ແຕ່ວ່າ 10 ລ້ານຫັ້ນແຫຼະ ຄ່າງົບ ງົບເຮັດເຮືອນຫັ້ນນະ. ໂດຍ. 10 ລ້ານ 10 ລ້ານມາບວກກັບເງິນເອື້ອຍທິບເປັນ 11 ລ້ານ 3 ແສນ. ງົບຕົວນັ້ນ ພີ່ບ່າວນົງໄປຊື້ໝົດໄມ້ຕອກຄອກນານີ້ ພໍດີພໍເນາະ. ໂດຍ. ງົບທາງບ່າວເຈັບອີກເທົ່າໃດ? ທາງເພິ່ນ 4 ລ້ານ 4 ລ້ານປາຍເນາະ. ພໍດີມາຊື້ໄມ້ແປ້ນທາງບ່າວເຈັບ ບ່າວເຈັບຊື້ໄມ້ແປ້ນ ທາງບ່າວນົງຊື້ເສົາ ຊື້ຕີນເສົາ ຊື້ໄມ້ຕົງຂວາງ ໄມ້ 18. ຕໍ່ມາກໍບ່າວ ຊື້ມາ ໄມ້ຄ້າງໄມ້ຄື ພໍດີໝົດຢູ່ 15 ລ້ານເນາະ. 15 ລ້ານ. 15 ລ້ານ ໝົດພໍດີຄົບ ຍໍໄດ້ ເຮືອນນ້ອງພິນ 15 ລ້ານໄດ້ ຍໍໄດ້ເລີຍ. ເດ້ຄ່າສ້າງອີກບາດນີ້ເນາະ ຄ່າສ້າງນີ້ນຳພະອາຈານ ແມ່ນບໍ່? ຫຼືວ່າທາງພໍ່ແບະແມ່ທວນບໍ່? ແມ່ນ ທາງພໍ່ແບະ. ທາງພໍ່ແບະແມ່ທວນກະເທົ່າໃດ 6 ລ້ານບໍ່? ປະມານນັ້ນແຫຼະ. ປະມານນັ້ນ. 6 ລ້ານ. ແຕ່ວ່ານ້ອງກໍຊິສະຫຼຸບດອກພີ່ນ້ອງເນາະ ຊິສະຫຼຸບເບິ່ງຄ່າວໆວ່າໝົດເທົ່າໃດ ເຮືອນນ້ອງພິນ. ແລ້ວກໍມີທາງພະອາຈານໄພທູນເພິ່ນອີກ ພະອາຈານໄພທູນ 12,000 ເນາະ 12,000 ກໍຖືກຢູ່ 7 ລ້ານ ປະມານນັ້ນແຫຼະ 7 ປາຍລ້ານ. ແລ້ວກໍທາງພະອາຈານ ຜູ້ທີ່ເພິ່ນບໍ່ໄດ້ອອກປະສົງອອກນາມ 20,000 ເພິ່ນກໍ 20,000 ບາດ. ຄ່ານີ້ແຫຼະ ຄ່າຫຼັງຄາ ຄ່າຫຼັງຄາ ຄ່າ ແຕ່ວ່າຄ່າສ້າງທາງພໍ່ບຸນທົງເພິ່ນ 16 ລ້ານນີ້ເນາະ ແມ່ນ. ເພິ່ນວ່າແມ່ນ 10 ບໍ່ ທາງພໍ່ບຸນທົງ. ແມ່ນແລ້ວເນາະ ທວນ ພໍ່ແບະເນາະ 6 ລ້ານ. ເອົາລາວ ເອົາລາວ ຮະ ບໍ່ເຫັນບໍ່? ສຸບໄຟເດ້ ສຸບໄຟ ສຸບໄຟຫວາ ບໍ່ເຫັນບໍ່? ມືດຕຶບນະ. ບໍ່ມີ ໄປຊື້ດອກໄຟແລ້ວກ່ອນໝູ່ບັດນີ້ ຜ້າຫົ່ມໂຕເກົ່າກ່ອນໃສ່ແມ່ນບໍ່? ຍັງໃສ່ໄດ້ຕິຕອນນັ້ນ ຊື້ມາໃໝ່ໆເດ້ພີ່ນ້ອງ. ຮະ ເລກຫຍັງ? ເລກເຄີຍຫຍັງແຫຼະ. ມື້ອື່ນ ຖ້າວ່າອ້າຍ ແຕ່ມັນບໍ່ທັນດອກເພິ່ນເນາະ ບ່າວນຸ່ງກໍຄາວຽກນະມື້ອື່ນ. ໂອເຄ ປຸກນຳນ້ອງບັດນີ້ ທາງຄອບຄົວບ່າວນຸ່ງກໍມີແຕ່ເລື່ອງໄປເນາະ ທາງອ້າຍກໍໄດ້ຊ່ອຍທາງນ້ອງ ກໍທາງຄອບຄົວກໍຕ້ອງໄດ້ຊ່ອຍນະ. ທາງພຸ້ນແຫຼະມັນໜັກ ຫາສາເຫດ ໜັກອີ່ຫຼີເດ້ ທາງແມ່ລາວບໍ່ສະບາຍໜັກຫັ້ນນະ ອ້າຍກໍຕ້ອງໄດ້ເບິ່ງລາວ ຄ່ຳໆນີ້ແຫຼະມາ ບັດນ້ອງກໍຕ້ອງໄດ້ຢາກໃຊ້ອີກພີ່ນ້ອງເນາະ. ຢາກຊື້ ແຕ່ກໍເບິ່ງກ່ອນ. ຮະ ຊື້ຫຍັງ? ຊື້ນີ້ເດ້ ແນວເກາະນີ້ ສາຍໄຟ. ໂອ້ ແລ້ວກໍເອົາໄຟເຂົ້າເດ້ ນ້ອງເພິ່ນກໍຕ້ອງຢາກແລ່ນໄຟອີກ ແຕ່ກໍໃຫ້ພີ່ນ້ອງແລ່ນໄວ້ເດີ ຈັກບໍ່? ເອົາໂຕນັ້ນເດ້ ກະດານຫັ້ນນຳເອື້ອຍມາໃສ່ກ່ອນ ເອົາໂຕນັ້ນມາໃສ່ແລ້ວແລ່ນສາຍໄຟ ຍັງດອກສາຍໄຟນຳເອື້ອຍ ຈັກບໍ່? ໃຫ້ແລ່ນເຂົ້າກ່ອນເດີ ຖ້າມັນເຫຼືອກໍເອົາ ຍັງຫຼາຍບໍ່ສາຍໄຟ? ໃສ່ເລີຍ ທອງມີ ມາພີ້ ໄປແລ້ວ ພຸ້ນນາເວີຍ ປະມານ 8 ໂມງຊະ. ວິ່ງໄດ້ນັ້ນນີ້ ຖ້າອ້າຍມາແລ້ວກໍຄືຈັກໄປໃສໄວແທ້. ຍັງຢູ່ບໍ່ສາຍໄຟ? ໂດຍ ບໍ່ ຍັງໜ້ອຍໜຶ່ງອະເດ້. ໂອ້ ກໍໄດ້ຢູ່ຊັ້ນນະ ມັນກໍຫຼາຍແມັດເຕີບເດ້. ເຫຼືອຈາກນັ້ນໃຫ້ນ້ອງເດີ ເອົາມາ ໃຫ້ມາຕໍ່ແຕ່ນີ້ໄປຫານັ້ນນະ ກະດານຊື່ໆ ໃຫ້ຕໍ່ໃສ່ຫັ້ນເດີ ແລ້ວຈັ່ງເອົາດອກໄຟໂຕຂອງບຸນມີນີ້ສຸບໃສ່ບາດນັ້ນເດີ. ຖ້າຕໍ່ແລ້ວນະ ເອົາດອກໄຟໂຕນີ້ ດອກປ້ອມນີ້ມາສຸບໃສ່ກ່ອນ ເພື່ອອ້າຍມານຳຫຼັງ ແລ້ວຈຶ່ງຊື້ ມີແຕ່ອັນໜຶ່ງໄດ້ສຸກ ອັນໜຶ່ງ ອັນໜຶ່ງກໍເອົາແລ້ວຫັ້ນ ເຮືອນເນາະ ບໍ່ໄດ້ແອບອີ່ຫຍັງເດ້ ມັນກໍໄດ້ໝົດແຫຼະ ຄວາມນີ້ ອັນໜຶ່ງກໍໄດ້ແລ້ວຫັ້ນນະ. ໂດຍ ມັນເຫັນໝົດແຫຼະ ສ່ຳດີກວ່າບໍ່ມີຫັ້ນນະ. ໂດຍ ເອົາໃສ່ໄປກ່ອນເດີ. ໂດຍ ເພາະວ່າບ່າວນົງ ແລ້ວນ້ອງເມກກະຄາວຽກອີກເນາະ ຢ້ານເມືອບ້ານເມືອເທຊັ້ນນະ ຢ້ານຄາວຽກອີກນ້ອງເມກກະ ຖ້າບ່າວນົງມາກໍຄ່ຳ ຄັນບໍ່ຢາກພານ້ອງເພິ່ນໄປຊື້ເຄື່ອງ ເພາະງົບທາງບ່າວຊາຍເພິ່ນມອບໃຫ້ແລ້ວນີ້ເນາະ ໄປຊື້ໂຕມັນຈຳເປັນ ໜຶ່ງດອກໄຟ ແລ້ວກະເຄື່ອງບ່ອນນອນ ເປັນມຸ້ງເປັນຫຍັງຫັ້ນແຫຼະ ສ່ຳເລັກສ່ຳໃດສ່ຳໜຶ່ງຫັ້ນແຫຼະ ພຽງເຄື່ອງເຮືອນໃໝ່ນະ ບໍ່ມີຫຼາຍກໍສ່ຳຊຸດໜຶ່ງ ພໍໃຫ້ແມ່ເພິ່ນນອນຫັ້ນ ເຮືອນໃໝ່ໂຕເກົ່າ ໂຕອ້າຍຊື້ຫັ້ນ ໂຕແມ່ເອື້ອຍທິບຊື້ໃຫ້ຫັ້ນ ກໍເອົາໃຫ້ນ້ອງນຸ່ງ ແຕ່ຊື້ໃຫ້ແມ່ເອົາຊື້ໂຕໃໝ່ເລີຍ. ໂດຍ ໝົດຊຸດເລີຍ ຂຶ້ນເຮືອນໃໝ່. ໂດຍ ເອົາມາໄວ້ລາວຫັ້ນແຫຼະ. ໂດຍ ດອກໄຟກໍບໍ່ຫຼາຍດອກ ໜຶ່ງ ສອງ ສາມ ນີ້ຊື້ດອກໄຟ. ໂດຍ ທາງນອກໜຶ່ງ ກະລາງໜຶ່ງ ຢູ່ເທິງໜຶ່ງກໍພໍແຫຼະ ເພາະວ່າບໍ່ໄດ້ແອ້ມເດ້ ແມ່ນບໍ່? ໂດຍ ແມ່ນເນາະ. ເອົາ ບໍ່ເຂົ້າໃຈຫວາ? ໂດຍ ບໍ່ເຂົ້າໃຈ. ດຽວຊິມາ ໂອ້ຍ ອຸກະລີເວີຍ ສຸດຍອດ ສຸດຍອດເລີຍ ຊິເຂົ້າໃຈດອກ. ເຈົ້າເຮັດດີເດີ ເຈົ້າແລັດລົງຫັ້ນພຸ້ນນີ້ແຫຼະ. ລຸກນຳ ອ້າຍແດງ ອ້າຍຊີ ໂຕເຂົ້າມາພໍ້ຄູ່ມື້ນີ້ ເຂົາຍັງຊິປວດຫົວແທນຂ້ອຍໄດ໋. ກໍທຳມະດາແຫຼະ ເຈົ້າເປັນຜູ້ເຮັດເດ້ ແມ່ນບໍ່? ຄວາມສຸກເຈົ້າ ເຈົ້າຕ້ອງເບິ່ງ ເຂົາບາງເທື່ອກໍໄດ້ນັ່ງ ແມ່ນບໍ່ເອື້ອຍ? ເນາະ ໂຕນີ້ຄວາມສຸກເຈົ້າເດ້ ເຈົ້າກໍຕ້ອງຮັບ. ຕ້ອງໄດ້ນັ່ງໄຫ້ກັນລູກໄດ໋ ບໍ່ໄດ້ມາເຮັດ. ເຮົາກໍເກີດມາແນວນັ້ນແຫຼະ ອ້າຍສອນຫັ້ນແຫຼະ. ໂດຍ ນີ້ຄືນ້ອງນີ້ຍັງບໍ່ທັນໄດ້ຫັ້ນນະ ນ້ອງພິນເດີ. ເຫັນເອື້ອຍເປັນແບບຢ່າງບັດນີ້ເດີ. ໃຫ້ເບິ່ງກ່ອນຫັ້ນນະ ພີ່ນ້ອງເອີຍເນາະ. ຄົນເຮົາມັນ ເຮົາຕ້ອງເບິ່ງຈິດໃຈສຳຄັນທີ່ສຸດ ຍິນບໍ່? ໂດຍ ຄັນຄົບກັນແລ້ວ ຄັນຄົບນີ້ຍັງຜິດກັນນີ້ ບັດເອົາກັນແຮງກວ່າເດີ ອ້າຍຊິບອກເດີ. ຕອນຄົບກັນນີ້ຍັງຜິດກັນນີ້ນະ ຊິເອົາກັນນີ້ແຮງຄັກ ບັດເອົາແລ້ວກະຈະໄດ້ລູກແລ້ວບໍ່ໄດ້ຢ້ານເດ້ບາດນີ້ ເຈົ້າບໍ່? ພໍຕີນ ພໍຕີນ ພໍມື ມືເດ້ ແມ່ນບໍ່? ແມ່ນ ເພາະວ່າຕອນຍັງສາວກໍຍັງມີໝູ່ເຮັດເຮົາຫັ້ນນະ ເຈົ້າບໍ່? ແມ່ນ ບັດເອົາໄປແຮງຄັກເດ້. ບໍ່ແມ່ນບ່າວນົງບໍ່ໄດ້ນັ້ນເນາະ ຄືເອົາເມຍໄປນີ້ ບ່າວນົງບໍ່ເຄີຍແບບຊິຕີຫຼືຫຍັງຫັ້ນນະ ເຈົ້າບໍ່? ຄັນອ້າຍຮ້າຍແທ້ໆ ກໍໄປຊົກໃສ່ຝາເຮືອນບໍ່ ແລ້ວກໍຍ່າງໜີ ຈົບ ເຈົ້າບໍ່? ໂດຍ ຍ່າງໜີ ແລ້ວກໍເປັນຊົ່ວໂມງສອງຊົ່ວໂມງພຸ້ນແຫຼະ ຄ່ຳແລ້ວມາ ໃຈເຮົາເຢັນເດ້ ແລ້ວກໍມາກໍທຳມະດາ ຈົບນັ້ນນະ. ໂດຍ ຫາເລືອກເອົາແບບນັ້ນ ມາແລ້ວຄົບກັນເປັນແຟນກັນນີ້ນະ ຍັງໃສ່ກັນກຳປັ້ນປາກແຕກນີ້ເຊົາເດີ. ເພາະມັນຍາກໆເດ້ເນາະ ສະໄໝນີ້ມັນຫາຍາກແຫຼະ ຜູ້ຊາຍທີ່ບໍ່ສູບຢາ ກິນເຫຼົ້າ ບໍ່ຫຼິ້ນແນວນັ້ນແນວນີ້ໄປເນາະ. ບາງງຽບໆກໍມີເດ້ ຄົນເຮົາ ເຈົ້າບໍ່? ໂດຍ ເຂົ້າມາຫາເຈົ້ານີ້ປະມານເດືອນສອງເດືອນນີ້ງຽບໆ ນຽນເປັນນຽນ ເຈົ້າບໍ່? ເຮັດແບບ ໂອ້ ເອົາໃຈໝົດນະ. ແມ່ນ ຕອນຊິເອົາຢາກໄດ້ເຈົ້ານີ້. ແມ່ນ ເຊື່ອບໍ່? ເຊື່ອ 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 ເພາະຂ້ອຍເຄີຍພໍ້ຈັ່ງຊັ້ນເດ້. ເຊື່ອ ໃຜກໍດີ ດີ ດີ ບໍ່ກ້າຮອດ. ຕອນຍັງສາວນີ້ງາມເດ້ເພິ່ນນີ້ ພີ່ນ້ອງເອີຍ ບັດນີ້ເນາະ ໂອ້ຍ ໝູ່ມາຕົວະພຸ້ນແຫຼະ ໄວແຫຼະ ເຈົ້າບໍ່? ຄືນ້ອງພິນນີ້ແຫຼະ ລະວັງຫັ້ນແຫຼະ ເຈົ້າວ່າ ສຳຄັນທີ່ສຸດກໍຕ້ອງເບິ່ງກັນຫັ້ນນະ. ຕອນເຮົາເປັນບ່າວຫັ້ນ ເຮົາເບິ່ງກັນໄດ້ ເອົາກັນແລ້ວມາເບິ່ງກັນບໍ່ໄດ້ແຫຼະ ເຈົ້າບໍ່? ຄັນເຮົາ ພໍແຕ່ກີ້ຍ້ອນຫຍັງ ພີ່ນ້ອງເນາະ ກໍຄືນ້ອງທອງມີເພິ່ນນີ້ ຕອນແຕ່ກີ້ນີ້ ແບບເພິ່ນເອົາແບບ ເພິ່ນວ່າຍາດຕິພີ່ນ້ອງໃດ ໃຫ້ເອົາເລີຍ. ຄົນທີ່ເພິ່ນຄົບຕຳແແລກໆຕອນນັ້ນ ຕອນນັ້ນມັນ ເຮົາບໍ່ຮູ້ດີຫຼືບໍ່ດີ ເພາະການ ຄືການບັງຄັບມັນນະ ແຕ່ມັນຜິດເນາະ ການວ່າເວົ້າເລື່ອງລະບຽບຫຍັງກໍຜິດ ມັນບໍ່ແມ່ນວ່າ ເອີ້ນວ່າຕ້ອງໃຈສອງຄົນ ມັກຮັກກັນຈຶ່ງເອົາກັນໄດ້ຫັ້ນນະ. ຢູ່ນຳກັນກໍບໍ່ໄດ້ຫັ້ນແຫຼະ. ກໍຄືນ້ອງບຸນມີເພິ່ນກໍ ມັນກໍເຕະອອກມາຕອນນັ້ນເລີຍແຫຼະ. ກໍມັນ ຄັ້ງແລກ ມັນກໍເສຍໄປເລີຍບາດນີ້ ມັນບໍ່ສົນຫຍັງແລ້ວບາດນີ້. ເພາະເຮົາໄດ້ສຸດທ້າຍໃຊ້ຊີວິດແບບຍາກໆເດ້ ມັນກໍເປັນເລີຍຈັ່ງຊັ້ນເລີຍ. ບາດນີ້ເອົາເລີຍ ບໍ່ຮູ້ຊະ ດີບໍ່ດີເອົາເລີຍ. ພຽງວ່າມາເບິ່ງ ຄິດວ່າເຂົາຊິມາເບິ່ງ ມາເບິ່ງ ມາດູແລລູກຂ້ອຍນີ້ວະ ຫວັງຊິເອົາໝູ່ມາເບິ່ງລູກ. ບໍ່ມີໃຜກໍຍັງຄືເກົ່າ ແຕ່ວ່າໃນໃຈເຮົາກໍຄິດວ່າ ຜູ້ນີ້ລາວຊິດີ ລາວຄືຊິອີ່ຕົນ ເພາະວ່າເຮົາເປັນຈັ່ງຊີ້ນະ ຄິດວ່າຈັ່ງຊັ້ນ. ແຕ່ສຸດທ້າຍກໍບໍ່ແມ່ນ ສຸດທ້າຍກໍມາຄືເກົ່າ ເປັນໄງເນາະ. ຫັ້ນແຫຼະເປັນບົດຮຽນ ຢ່າບໍ່ຜົວລະດີ. ໂດຍ ລ້ຽງລູກໃຫຍ່ ໃຫ້ລູກລ້ຽງຕໍ່ ເຄີຍລ້ຽງເຮົາ ຖ້າດີແທ້ເດ້. ໂດຍ ຖ້າເປັນໄປໄດ້ກໍເປັນແນວນັ້ນ. ເປັນໄດ້ ເຖິງບໍ່ໄດ້ ເປັນບໍ່ໄດ້ ຖ້າໃຈເຈົ້າເນາະ. ບາງເທື່ອເດ້ ບາງເທື່ອເປັນແນວນີ້ແນວນັ້ນກໍຍາກເດ້. ບໍ່ເປັນນະ ເປັນນ້ຳໃຈເຮົາເນາະ. ເຮົາເວົ້າບໍ່ໄດ້ ນ້ອງປິນເວົ້າຕິເນາະ. ເອົ້າ ຄືນ້ອງເດ້ ຕອນນັ້ນເດ້ ນ້ອງ ຄັນບໍ່ເອົາຈະໜ້ອຍ ບໍ່ແມ່ນຢາກເວົ້າເດີ ເວົ້າເລີຍ. ຄັນບໍ່ເອົາຈະໜ້ອຍນີ້ ພໍ່ຕາຍກໍໂທດຍ້ອນເຮົາ ຜູ້ໜຶ່ງຕາຍກໍໂທດວ່າຍ້ອນເຮົານີ້ແຫຼະ. ມັນບໍ່ກ່ຽວ ນັ້ນແຫຼະ. ແຕ່ວ່າອັນນີ້ແບບເຮົາຢູ່ຄອບຄົວໃຜຄອບຄົວມັນ ກະລອງເບິ່ງກ່ອນ. ແຕ່ທີ່ ເບິ່ງຄົນໃໝ່ກ່ອນ ແທ້ຈິງເຮົາກະເປັນໄປໄດ້ກໍບໍ່ຢາກເອົາ. ດີແທ້ກະ ຈັກຊິເວົ້າດອກ ແລ້ວແຕ່ເພິ່ນເນາະ ແລ້ວແຕ່ນ້ອງເພິ່ນນັ້ນແຫຼະ. ຊີວິດນ້ອງເຮົາກັບເພິ່ນ ເຮົາຊິໄດ້ມາເບິ່ງຄູ່ມື້ຄູ່ເວັນ ແຕ່ເຮົາກໍແນະນຳຊື່ໆນະ ແນະນຳຫຍັງແທ້ຫຍັງທາງຫັ້ນແຫຼະ ຄືບ່າວນົງເຄີຍແນະນຳສາວແຈວຫັ້ນແຫຼະ ເປັນໄງເນາະ. ສາວແຈວ ນ້ອງເດີມ ກໍໄປໃສມາໃສກໍສອນໝົດຫັ້ນແຫຼະ ຈົນເຂົາເບື່ອ ໄປເຂົາຈົນບໍ່ຢາກຟັງບ່າວນົງເວົ້າ ໃຫ້ນະ ແບບວ່າຢາກຟັງຄົນທີ່ເວົ້າເຮົາ ເພາະວ່າເຂົາຮັກເຮົາຫັ້ນນະ ເຂົາຈັ່ງເວົ້າ ຄົນທີ່ບໍ່ເວົ້ານຳເຮົາ ຖືວ່າເຂົາບໍ່ໄດ້ຮັກເຮົາຫັ້ນນະ. ກໍຍ້ອນອີ່ຕົນຫັ້ນແຫຼະ ໂດຍ ວ່າບໍ່ຢາກໃຫ້ເປັນແບບນີ້ນະ. ໂດຍ ເຮົາທຸກກໍຍ້ອນຫຍັງ ກໍຍ້ອນແບບນີ້. ໂດຍ ເຮົາມີລູກມີເຕົ້າກໍແບບນີ້ ຄືນ້ອງພິນຄືກັນ ກໍສອນເພິ່ນນັ້ນແຫຼະເນາະ ເພື່ອອະນາຄົດ ເຮົາເຫັນແລ້ວນ້ອງເພິ່ນ ສົມມຸດຄືເຮົາສອນອັນນີ້ ໂດຍ ເພິ່ນເອົາຄົນ ເອົາຜົວສັງ ເປັນພັງເປັນພາ ເຫັນດີນະ ຜົວດີຕໍ່ນ້ອງ ກະທາງທີມງານມາເບິ່ງ ກະດີໃຈນຳ. ໂດຍ ມາຍາມໃດນີ້ ປາກໄຂ່ ຕາຕູບ ແລ້ວບໍ່ ໜ້າຕາຊ້ຳ ຜົວໄປກິນເຫຼົ້າ ຫຼິ້ນເມຍນ້ອຍ ຮ້ອຍເມຍປາຍ ມັນມີຫຼາຍ ຈັກບໍ່ ກໍບໍ່ຢາກໃຫ້ເປັນແບບນັ້ນເນາະ. ກໍຢາກມາກໍຢາກເຫັນແບບມີຄວາມສຸກຫັ້ນແຫຼະ ໄດ້ລູກໄດ້ເຕົ້າກໍແບບເບິ່ງແຍງກັນເນາະ ແບບນັ້ນ. ບໍ່ໃຫ້ມາກໍ ບໍ່ໃຫ້ມາແບບມາແລ້ວກໍມີບັນຫານະ. ມາຍາມໃດກໍມາຢ້ຽມຢາມ ແຂ້ວເຫ່ຍ ບໍ່ໄດ້ ຕາຕູບເນາະ ຕາຊ້ຳ ເພາະມັນຫຼາຍ ຫາເລາະເກັບແຂ້ວບໍ່ແລ້ວ ຄືບ່າວເພິ່ງພີ່ນ້ອງ ບ່າວເພິ່ງເຄີຍຊ້ຳ ແມ່ນເນາະ ຊ້ຳ ເຫັນຢູ່ ກິນກຳລັງແຊບໆ ບ່າວຕຽງວ່າແຂ້ວຫຼຸດຊ້ຳ ແຂ້ວປອມລາວຕອນນັ້ນ. ບໍ່ແມ່ນແຂ້ວແທ້ແລ້ວ. ກໍຍັງອີກບໍ່ດົນ ເພາະມື້ນີ້ກໍບາງທີລົງມາແລ້ວ ມື້ນີ້ມື້ອື່ນນີ້ຊິລົງມາແລ້ວເນາະ. ກິນດີໃຈເລີຍ. ເພິ່ນກໍລົງມາແຫຼະ ເພາະວ່າຊິ ທາງບ່າວເຈັບກັບບ່າວຈັນຕະພອນກໍຊິປ່ອຍເພງນີ້ ໂດຍ ວັນທີ 4 ນີ້ນະ ກໍຝາກໄປຕິດຕາມເດີພີ່ນ້ອງເດີເນາະ ທາງຊ່ອງບ່າວຕຽງທອງ Channel ພຸ້ນແຫຼະ ທາງບ່າວຕຽງເພິ່ນຊິປ່ອຍ ທາງບ່າວເຈັບຊິປ່ອຍທາງນັ້ນຫັ້ນແຫຼະ. ກໍຝາກເປັນກຳລັງໃຈໃຫ້ນ້ອງເພິ່ນແດ່ ເພິ່ນກໍຢາກເປັນທັງຢູທູບເບີ ແລ້ວກໍຢາກເປັນນັກຮ້ອງນຳແດ່ເນາະ. ຊັບພອດເພິ່ນແດ່ ພໍໄດ້ 100 ລ້ານວິວແດ່ ເປັນໄງເນາະ ພໍໄດ້ບ່າວນົງໄປເກາະນຳແດ່. ກະ ຈັ່ງຊັ້ນແຫຼະ ມັນຄ່ຳແລ້ວເດີ. ໂດຍ ເມືອກ່ອນ. ໂດຍ ມື້ອື່ນຈັ່ງວ່າກັນ ຖ້າວ່າມາຄ່ຳກະ ຖ້າໄດ້ມາກະຄ່ຳ ເຈົ້າບໍ່? ໂດຍ ຖ້າບໍ່ໄດ້ມາກະຄືບໍ່ເຫັນ ຖ້າໄດ້ມານີ້ຄ່ຳຢູ່ແລ້ວ ເຈົ້າບໍ່? ສ່ຳນີ້ແຫຼະ ສ່ຳອ້າຍມາແຫຼະ ເພາະອ້າຍຕ້ອງມາແຕ່ເຊ ຊ່າງພີ້ເນາະ ແມ່ເຖົ້າອ້າຍບໍ່ສະບາຍ ອ້າຍກໍຕ້ອງເບິ່ງ ຄັນບໍ່ອ້າຍມາແຕ່ເຊົ້າ ແຕ່ເຊົ້າຄືເຫັນນັ້ນແຫຼະ. ໂດຍ ວຽກງານບໍ່ເຄີຍປະເລີຍເນາະ ຖ້າວ່າມັນ ຖ້າວ່າເຈັບແຮງເຮົາກໍຕ້ອງໄດ້ເບິ່ງເພິ່ນ ເພາະວ່າໄປດຳນາເດ້ ເມຍບ່າວນົງໄປດຳນາເໝິດຫັ້ນນະ ນ້ອງນຸ່ງເໝິດ ມີແຕ່ບ່າວນົງກັບພໍ່ເຖົ້າຢູ່ເຮືອນ. ຖ້າພໍ່ເຖົ້າເພິ່ນໄປກິນເຂົ້າ ບ່າວນົງຕ້ອງໄດ້ເບິ່ງແມ່ເຖົ້າ ເພິ່ນໄປອາບນ້ຳໃນ ບ່າວນົງກໍໄດ້ເບິ່ງ ປ່ຽນກັນກັບພໍ່ເຖົ້າ ກໍເລີຍວ່າວຽກຫຼາຍບັດນີ້ ຫຼາຍເບິ່ງເພິ່ນນັ້ນແຫຼະ ເພາະວ່າຕ້ອງໄດ້ນວດໄດ້ຫຍັງເນາະ ໃຫ້ນ້ຳໃຫ້ໃນ ໂອ້ຍ ເມື່ອຍ ບໍ່ຫຼັບບໍ່ໄດ້ນອນ. ແມ່ນ ຊິຈ່ອຍລົງແລ້ວຈ້ະນີ້ ນວດກໍໄປແທ້ບັດນີ້ ປະເບິ່ງຄືອັນນັ້ນເລີຍ ຄືສະຫຼາມເລີຍ ຈັ່ງຊັ້ນເດີ ໂດຍ ກັບກ່ອນ ຢູ່ດີມີແຮງ ເດີນທາງກັບກ່ອນ ບໍ່ມີຫຍັງມາຝາກ ບໍ່ເປັນຫຍັງ ມີແຕ່ຂ່າວດີໃຫ້ນ້ອງນີ້ແຫຼະ ເພິ່ນມີແຕ່ວ່າມື້ໃດນັ້ນເດີ ໂດຍ ຈຶ່ງຊິຖາມພະອາຈານເພິ່ນແຫຼະ ກໍຊິລົງມາດອກ ເຫັນເນາະ ໂດຍ ຊື້ມາສັ່ງໄວ້ຫັ້ນແຫຼະ ແລ້ວກໍຈ່າຍເງິນໃຫ້ເພິ່ນ ສັ່ງໄວ້ ສັ່ງໄວ້ ມັນຊິເກັບມ້ຽນໄດ້ດີ ຍິນບໍ່? ໂດຍ ໃຫ້ມີຕົວໃດ ມື້ອື່ນຖ້າອ້າຍບໍ່ມາ ຖ້າອ້າຍສີແດງມາກໍບອກເດີ ເກັບຫັ້ນແຫຼະ ລະອຽດຫັ້ນແຫຼະ ລາຍລະອຽດດີໆ ງາມໆ ຈະບໍ່ ບໍ່ຢາກໃຫ້ມາແລ້ວກະມັນຂີ້ຮ້າຍ ແລ້ວກະບ່າວນົງມາບອກອີກນະ ມາຊ້ຳຕື່ມມັນຍາກໆເນາະ. ນ້ອງກໍບໍ່ຈັກຊິບອກ ຫັ້ນແຫຼະ ມີແຕ່ວ່າບ່າວນົງບອກແນວນັ້ນເດີ ໂດຍ ວ່າບ່າວນົງວ່າເຮັດຕົວນີ້ລະອຽດເດີ ໃຫ້ງາມແດ່ນະ ເພາະບ່ອນດັງໄຟກໍເອົາເຂົ້ານັ້ນແດ່ ເຈົ້າບໍ່ ໂດຍ ເອົາເຂົ້າດິນເອງ ບໍ່ແມ່ນໃຫ້ລາວເອົາເຂົ້າ ເຈົ້າເຂົ້າເອງຕອນນັ້ນ ແຕ່ວ່າຢູ່ເຕົາອາບບ່ອນລ້າງຖ້ວຍລ້າງບ່ວງຫັ້ນແຫຼະ ໃຫ້ເພິ່ນເຮັດດີໆ ແລ້ວກໍຕໍ່ດີໆຫັ້ນແຫຼະ. ໄປພີ່ນ້ອງເອີຍ ໂດຍ ບ່າວມິກບໍ່ໄດ້ເວົ້າຫຍັງເລີຍ ສອງເພິ່ນ ມີແຕ່ເວົ້ານົງ ໃຫ້ອ້າຍເພິ່ນເວົ້າເລີຍມື້ນີ້ພີ່ນ້ອງເອີຍ ໄປ ມີແຕ່ຊິເດີນທາງກັບກ່ອນພີ່ນ້ອງເນາະ ໂດຍ ໂດຍ ຢູ່ດີມີແຮງ ໂດຍ ໂອເຄພີ່ນ້ອງ ບ່າວມິກກະຊິໄດ້ຈົບຄລິບກ່ອນລະເດີພີ່ນ້ອງເດີ. ກ່ອນອື່ນໝົດກະກາບຂອບອົກຂອບໃຈຜູ້ໃຫຍ່ໃຈບຸນ ຫຼື FC ທຸກທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຍິນດີຕ້ອນຮັບ ແລະກະຂໍອວຍພອນໃຫ້ FC ຫຼື ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ເຮັງໆ ປັງໆ ສາທຸ. ໂອເຄພີ່ນ້ອງ ສຳລັບຄລິບນີ້ເນາະ ບ່າວມິກກະຊິເດີນທາງກັບກ່ອນ ມີແຕ່ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.